ກໍຊົມຕະຫຼາດເມືອງອາດສະພັງທອງເນາະ ຢູ່ທີ່ແຂວງສະຫວັນນະເຂດນີ້ເນາະ ຖືວ່າຕະຫຼາດນີ້ກໍຍັງບໍ່ເຄີຍມາແວ່ຊົມຈັກເທື່ອເນາະ. ດຽວເຮົາມາເລາະຊົມນຳກັນເນາະ ຊ່ວງລະດູຝົນນີ້ ຊາວບ້ານຈະມີອາຫານການກິນແນວໃດແດ່ມາລົງຂາຍຢູ່ທີ່ຕະຫຼາດເຊົ້າແຫ່ງນີ້ເນາະ. ນີ້ຊ່ວງນີ້ມີໝາກມ່ວງເນາະ ປາດ ສະອອນ ນີ້ ອັນນີ້ໝາກມ່ວງ ອັນນີ້ໝາກມ່ວງຫຍັງບຸນີ້ເນາະ ສຸກຄາຕົ້ນເລີຍນີ້ ແຊບເລີຍນີ້. ຂາຍຖົງເທົ່າໃດນີ້? ສອງຖົງຫ້າ ສອງຖົງ 5000 ຄືວ່າແພງແທ້ຊັ້ນນະ. ເວົ້າຫຍອກເພິ່ນເນາະ ຖືກຂະໜາດເນາະ ປາດ ຂະໜາດ ສອງຖົງ 5000 ກີບ ຖືກສຸດເນາະ. ບາງບ່ອນສ່ຳນີ້ມັນຂາຍ 10 ຫຼືວ່າ 20 ພັນພຸ້ນແຫຼະເນາະນີ້. 20 ພັນເອົາໄປກໍບໍ່ໄດ້ ເດີ ແຕ່ວ່າຂາຍແພງກໍບໍ່ໄດ້ຂາຍເນາະ. ສອງຖົງ 5000 30 ແລ້ວບໍ່ເຮີ້ຍ 30 ພັນ ນະ ຖົງໜຶ່ງ 2000 2500 ລາຄາຖືກນະ. ອັນນີ້ຜັກບົ້ງ ຜັກບົ້ງງາມໆເລີຍ ບົ້ງເດີເນາະນີ້. ຂາຍມັດເທົ່າໃດນີ້? ມັດລະພັນ ມັດລະພັນ ພັນກີບ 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 ຖືກແທ້ຖືກວ່າ ມັດລະພັນກີບ. ແຕ່ວ່າເງິນກໍເຟີ້ແດ່ເນາະ. ອັນນີ້ປານະນີ້ນະ ມີປາ ມີໜໍ່ເນາະ ພືດຜັກຕາມທຳມະຊາດເນາະ. ຈິລໍ ອັນນີ້ຈິລໍນີ້ນະ ຈິລໍເນາະ. ກ່ອງເທົ່າໃດແດ່ຂາຍນະ? 10 ພັນ ກ່ອງໜຶ່ງ 10 ພັນກີບ. ອັນນີ້ຈິລໍເນາະ. ພືດຜັກຖືກເນາະ ຢູ່ທີ່ຕະຫຼາດນີ້ເນາະ. ອັນນີ້ຜັກບົ້ງນະ ຖ້າເມື່ອກີ້ມັດລະພັນ ຖືກແທ້ຖືກວ່າເນາະ. ໝາກມ່ວງແດ່ ໂອ້ ນີ້ປາເນາະນີ້ເນາະ ປາກໍມີ ຜັກບົ້ງງາມໆເນາະ. ຫົກມັດຫ້າ ຫົກມັດຫ້າ ອັນນີ້ຫົກມັດ 5000 ກີບ ມັດໜຶ່ງ ມັດໜຶ່ງບໍ່ຮອດພັນກີບນະ ເຈົ້າເອົາມາຄຸຍແມ່ນີ້ ບໍ່ຮອດພັນກີບ. ປ້າ ຂອບໃຈ ຫົກມັດ 5000 ກີບ ຜັກບົ້ງ ຖືກແທ້ຖືກວ່າ. ແມງຫຍັງ ແມງຈັກຈັ່ນ ແມງອີ່ ແມງອີ່ຫວາ ເອົາບໍ່? ຈືດມາເນາະ ຂອງແມ່ຈ່ອຍນີ້ ແມງອີ່ເນາະ ອີ່ ອີ່ເນາະ ຮ້ອງ ນີ້ນະ. ພືດຜັກເນາະ ຫຼາຍໆເນາະ ຕອນເຊົ້າໆນີ້ມີຊາວບ້ານເນາະ ຫາກັນກິນແບບທຳມະຊາດເນາະນີ້ນະ. ຊ່ວງນີ້ກໍຈະມີແມງອັນນີ້ເນາະ ຈິລໍເນາະ ແມງຈິລໍ ແມງອີ່ວ່າເພິ່ນວ່າເນາະ ຖ້າເມື່ອກີ້ວ່າແມງອີ່ເນາະ. ກ່ອງໜຶ່ງ 10 ພັນກີບເອງ. ອັນນີ້ຫອຍເນາະ ຫົວຫອຍ ຫອຍ ອັນນີ້ໝົກເນາະ ຂອງກິນສຸກກໍມີ ໝົກຫຍັງກະ ໝົກປາໂຈກ ໝົກປາໂຈກ ແມ່ນ ອໍ ໝົກປາໂຈກ ມີປາແດກເລີຍເນາະ ຕາແຊບເລີຍ ປາແດກເລີຍເນາະ. ນີ້ນະ ພືດຜັກ ຖືກໆເນາະ ພືດຜັກມັນຂາຍເລີຍນະ. ຄືວ່າແມ່ນແຫຼະເນາະ ແຖວເຂດນອກໆພີ້ເນາະ ຂາຍແພງກໍບໍ່ມີຄົນຊື້ເນາະ. ບາດຢູ່ໃນເມືອງໃນວຽງມັນເດ້ເນາະ ມັນແພງນະ. ອັນນີ້ຜັກບົ້ງນະ ມັດລະພັນ ໝາກມ່ວງ ໝາກມີ້ເດີ ຂີ້ເຫຼັກເດີ ໝາກມ່ວງ ໝາກມີ້ ອັນນີ້ໝາກມີ້ນະ. ໝາກມີ້ນະ ໝາກມີ້ໜັງບໍ່? ແມ່ນ ໂອ້ ຂາຍໜ່ວຍເທົ່າໃດຢູ່ພີ້? 30 ໜ່ວຍໜຶ່ງ 30 ພັນກີບ. ໂດຍ ໂດຍ ຊ່ວຍແດ່ເດີຈັກໜ່ວຍ. ເລາະເບິ່ງກ່ອນ ໝາກມ່ວງເນາະ. ໂດຍ ໂດຍ ອັນນີ້ໝາກມ່ວງ ເອົາມາຕົວນີ້ ແຊບເນາະ ໝາກມ່ວງນີ້ກະ ແຊບ. ຖົງເທົ່າໃດນີ້? ສອງຖົງ 5000 ສອງຖົງ 5000 ຄືກັນເນາະ ຂາຍຄືກັນ. ນີ້ຕົວນີ້ນະ ຂາຍຖືກໆ ໝາກມ່ວງ ຂາຍຖືກ ໝາກມ່ວງຫຼາຍ. ຖົງໜຶ່ງໜ້າຈະໄດ້ຮອດໂລນະເນາະ ຖົງໜຶ່ງ 2500 ກີບ. ນີ້ໝາກນັດ ໝາກມ່ວງເນາະ ໝາກໄມ້ຕາມລະດູການເນາະ ມີໝາກມ່ວງຊ່ວງນີ້. ນີ້ ອັນນີ້ກໍມີໜໍ່ເນາະ ຊ່ວງນີ້. ໜໍ່ກໍມີນະ ຢູ່ທີ່ຕະຫຼາດນີ້. ອັນນີ້ໜໍ່ ໜໍ່ໃໝ່ຍັງບໍ່ນີ້ນະ ປູກເອົາບໍ່ນະ ຫຼືວ່າໜໍ່ໄມ້ປ່າເນາະ ບໍ່ແນ່ໃຈ. ໜໍ່ໄມ້ປ່າ ໜໍ່ໄມ້ປ່າບໍ່? ໂອ້ ໜໍ່ໄມ້ປ່າເນາະນີ້ເນາະ. ແມ່ນ. ໜໍ່ເຂດນີ້ ອັນນີ້ເພິ່ນເອີ້ນໜໍ່ຫຍັງນີ້? ໜໍ່ໄຜ່. ໜໍ່ໄຜ່. ໜໍ່ໄມ້ໄຜ່ ດອກບັກໃຫຍ່ເນາະ ໜໍ່ໄຜ່ເນາະ. ຂາຍແນວໃດໃນກອງເທົ່າໃດ? 10 ພັນ. 10 ພັນ ກອງ 10 ພັນກີບເນາະ. ຖືກເນາະ ຢູ່ນີ້ເນາະ. ເປັນພືດຜັກອາຫານການກິນຖືກຢູ່ເຮີ້ຍ. ໜໍ່ໄມ້. ຊ່ວງນີ້ກໍຝົນຈະຕົກເນາະ ຢູ່ທາງໃຕ້ ມີຝົນຕົກນ້ຳຖ້ວມເນາະ ແຕ່ວ່າຢູ່ເມືອງນີ້ຕອນນີ້ຝົນບໍ່ໄດ້ຕົກນະ ຝົນບໍ່ໄດ້ຕົກ ບໍ່ເຫັນມີນ້ຳຖ້ວມຫຍັງເນາະ ຢູ່ເມືອງນີ້ ກໍຖືວ່າປອດໄພເນາະ. ອັນນີ້ໝາກເງາະ ເປັນໝາກໄມ້ຕາມລະດູການເນາະ. ຊ່ວງນີ້ກໍມີໝາກເງາະເນາະ ໝາກເງາະ ມີທຸລຽນເນາະ. ໝາກໄມ້ບໍ່? ດຽວເລາະເບິ່ງກັນ ເລາະເບິ່ງກັນ. ມີທຸລຽນເນາະ ທຸລຽນປູກຢູ່ລາວກໍມີນະ. ອັນນີ້ໝາກມ່ວງນະ ແຕ່ແຊບນະ ໝາກມ່ວງນະ ຂາຍຖືກໆນະ. ພືດຜັກ ຊື້ແມງແຄມ ແມງແຄມ. ແມງຫຍັງນີ້? ແມງແຄມ. ແຄມອະ? ເອີ ແຄມ ອັນລະ 10 ພັນເລີຍນະ. 10 ພັນເວີຍ ໄປຈືນເນາະ. ເອີ ແຊບແຕ່ຊື້ຊ່ອຍແດ່ນີ້ນະ. ຊິຫຼຸດຢູ່ນີ້ ສີ່ອັນນີ້ 30 ກໍໄດ້. ສີ່ອັນ 30. ເອີ 30 ກໍຂາຍ. ເຮັດແນວໃດຈືນ? ບໍ່ມີບ່ອນຈືນເລີຍ. ເອີ ເມື່ອເຮົາບໍ່ ໄດ້ລອງກັນນະ. ແມງກິນຈັບນີ້ແຫຼະ. ໄດ້ ເອີ ແຊບ ຊື້ຊ່ອຍແດ່ນີ້. ໜໍ່ໄມ້ ເນາະ ສະອອນເນາະ ເຂົາຈະບອກຊື່ໄມ້ ໜໍ່ໄມ້ເນາະ. ໜໍ່ໄມ້ ໄມ້ໄລ ເຂົາເອີ້ນຂອງຈີນໄມ້ໄລ. ອັນນີ້ປາເນາະນີ້ ປາເຊ ປາເຊ. ປາເຊຫວານີ້? ປາເຊເຮົາ. ປານ້ຳເຊຫວາ? ຮະ? ປາເຊຫວາ? ປາເຊສົມພອນ. ອໍ ເຊສົມພອນ ອໍ ໂອເຄ ປາເຊສົມພອນ. ປາແຊບເນາະ ປານີ້ກັນເນາະ ເປັນປານ້ອຍເນາະ. ນີ້ນະ ໂອ້ ມີຫຼາຍເນາະ ຊ່ວງນີ້ເນາະ ມີໝາກມີ ໝາກມີ ໝາກນັດ. ໂອ້ ນີ້ຂາຍຫຍັງວະນີ້ນະ? ນາງແມງອີ ນາງແມງອີ. ແມງອີ. ເອົາແຕ່ໃສ່ຂີ້ແລ້ວ ໃຫ້ແຍກລົງໃຫ້ລາວໂລດ. ແມງອີ ປາ ນີ້ນະ ຂາຍເປັນອັນນີ້ນະ ກອງ ກອງ 10 ພັນ. ແມ່ນ ກອງ 10 ພັນ. ກອງໜຶ່ງ 10 ພັນກີບເນາະ. ຍັງບໍ່ເຄີຍກິນແມງອັນນີ້ນະ ເປັນຈືນວະນີ້ແມ່ນບໍ່? ແມງອີ. ອໍ ຍາມນີ້ມີແມງນີ້ເນາະ ອາຫານແບບບ້ານໆເນາະ. ມີປາເນາະ ປານ້ອຍນະ. ກອງ 5,000. ກອງໜຶ່ງ 5,000 ບ້າ ຖືກຂະໜາດ. ຕົວນີ້ກອງ 10 ຕົວນີ້ກອງ 5. ອັນນີ້ກອງ 10 ອັນນີ້ກອງ 5 ຖືກເນາະ ອາຫານຢູ່ທີ່ຕະຫຼາດນີ້ນະ. ໂອ້ ອັນໃດກໍຖືກໝົດຢູ່ນີ້ນະ ຂາຍຖືກໆໜຶ່ງເນາະ. ໃຫຍ່ຢູ່ບໍ່ນາງ ໃຫຍ່ຢູ່ບໍ່? ໃຫຍ່ໆ ໃຫ້ກູແດ່ເດີ. ແລ້ວກໍມີໜໍ່ໄມ້ເນາະ ຊ່ວງນີ້ຍາມຝົນເນາະ ມີໜໍ່ໄມ້ນະ. ຢູ່ເຂດເມືອງນີ້ນະກໍມີເນາະ ໜໍ່ໄມ້ເນາະ ອາຫານການກິນເນາະ ມີຫຼາຍເລີຍນະ. ນີ້ນະ ໂອ້ຍ ນີ້ອາຫານຂອງກິນສຸກກໍມີນະ ນີ້ສຸກຜັກ ສຸກຜັກ ລາບໄກ່ ໄກ່ລາບ ລາບໄກ່ ລາບໄກ່ລາບເນາະ. ອັນນີ້ສຸກຜັກ ສຸກຜັກ ແຊບເລີຍເນາະ. ອັນນີ້ແກງຫຍັງ ແກງເຫັດເນາະ. ອັນອ່ອມໄກ່ ອ່ອມໄກ່ ໂອ້ ອ່ອມໄກ່ ອ່ອມໄກ່ລາດ ສຸກຜັກເນາະ ຊາໄກ່ເນາະ ລາບໄກ່ລາດເນາະ. ໂອ້ ແຕ່ແຊບເລີຍນະ. ອັນນີ້ເນາະ ຈີລໍເນາະ ປ້າ ຍາມນີ້ມີຈີລໍ. ຈີລໍເດີ ຈີລໍເດີ. ເຮັດເປັນກອງໄດ້ນີ້ງາມໆນະ ໃສ່ໃບຕອງໄດ້ນີ້ເນາະ. ກອງລະ 10 ເນາະ. ກອງລະ 10 ສາມກອງ 25 ກໍໄດ້. ສາມກອງ 25 ໂອ້ ຖືກຂະໜາດເນາະ ເພິ່ນມີຫຼຸດໃຫ້ອີກ. ເອົາຫຼຸດໃຫ້ອີກ. ໄດ້ ຖືກເນາະ. ນີ້ຢູ່ນີ້ເພິ່ນປີ້ງເນາະ ມີປີ້ງເນາະ ຂອງກິນສຸກກໍມີຢູ່ນີ້ ສົດໆໃໝ່ໆເລີຍເນາະ ເພິ່ນສຽບໃໝ່ໆ ປີ້ງຢູ່ນີ້ນະ ມີປີ້ງຕັບ ປີ້ງຕັບ ມີປີ້ງອື່ນໆນີ້ເນາະ ມີຫຼາຍເລີຍເນາະ ຂອງກິນສຸກຢູ່ນີ້ ກໍສາມາດ ມາຊື້ຊິມເນາະ ອາຫານເຮັດກິນເນາະ. ອັນນີ້ໄສ້ອົ່ວເນາະນີ້ ໄສ້ອົ່ວນີ້ເນາະ ເພິ່ນປີ້ງຢູ່ນີ້ເນາະ ຕວດໆໆ ນີ້ເນາະ ປີ້ງໃໝ່ໆ ຢູ່ນີ້. ກິນສຸກກໍມີນະນີ້ ປີ້ງປາ ປີ້ງຫຍັງກໍມີ. ອັນນີ້ມັນຊີ້ນນະ ຊີ້ນແຫ້ງ ມີຂະໜົມ ຂະໜົມກໍມີນະ. ອັນນີ້ແມ່ນເປັດມັນນີ້ນະ ເປັດ ມີເຂົ້າຜັດກໍມີນີ້ ເຂົ້າຜັດໄຂ່ດາວກໍມີເນາະ. ມີຫຼາຍເນາະ ອາຫານການກິນ ເຂົ້າກິນສຸກກໍມີ ພວກຫຼາຍໆ ນີ້ເນາະ ອາຫານແບບບ້ານໆ ນະ. ຫຼາຍເລີຍນີ້ນະ ຂອງຫວານກໍມີ. ນີ້ນະ ອັນນີ້ກໍໝົກນະ ມີໝົກ ມີອາຫານສຸກນະ ມີຫຼາກຫຼາຍນະ. ອັນນີ້ສົ້ມໜັງເນາະ ສົ້ມຜັກ ສົ້ມຕີນງົວ. ອໍ ສົ້ມຕີນງົວ ນີ້ສົ້ມຕີນງົວ ຂອງກິນສຸກ ແຕ່ເຫັນມີຫຼາຍຢ່າງນະ. ມີປີ້ງ ນີ້ນະ ມີປີ້ງໃໝ່ໆ ຢູ່ນີ້ ຂອງກິນສຸກ ອາຫານສຸກນະ. ເຫັນເພິ່ນຂາຍຖືກນະ ຢູ່ທີ່ຕະຫຼາດນີ້ນະ ບໍ່ວ່າຈະເປັນອາຫານການກິນ. ໄດ້ ສະບາຍດີນະ. ອັນນີ້ຊີ້ນແຫ້ງເນາະ ຊີ້ນແຫ້ງ ອັນນີ້ປອດເນາະ ປອດແຫ້ງເນາະ. ຫຼາຍເລີຍ. ອັນນີ້ມັນລາບເນາະນີ້ເນາະ ໜ້າຈະແມ່ນລາບປາ ຈືນປາເນາະ. ໄຂ່ຕົ້ມນັ້ນ ຫຼາຍເນາະນີ້ ມີເຂົ້າປຸ້ນ. ມີພືດຜັກນະ ຫຼາກຫຼາຍນະ ພືດຜັກ. ອັນນີ້ໝາກບວບ ຈີລໍເນາະ ເຫັນມີຫຼາຍນະ ຈີລໍຢ່າງນີ້ນະ. ອັນນີ້ເຫັດ ຈັກນີ້ກ້ອງເທົ່າໃດນີ້ ເຫັດປ່າເນາະນີ້ເນາະ. ໂອ້ ນີ້ນະ ມີແມງອັນນີ້ນະ ອີດແມງນີ້ກໍແມງຈັກຈັ່ນເນາະ. ຕອນເຊົ້ານະກໍມີຊາວບ້ານເນາະ ກໍພາກັນມາອອກຕະຫຼາດນີ້ກໍຫຼາຍນະ ຕອນເຊົ້າໆ ນະ. ໂອ້ ອັນນີ້ເຫັດເຜາະກໍມີເນາະ ນີ້ເຫັດເຜາະ ໜໍ່ໄມ້ ນີ້ຈີລໍ ໜໍ່ໄມ້ເນາະ ສົດໆ ໃໝ່ໆ ເລີຍນີ້. ນີ້ໜໍ່ໄມ້ ເຫັດເຜາະເນາະ. ແລ້ວກໍມີຂາຍຊີ້ນໃນນີ້ນະ ຂາຍຊີ້ນສົດ ຊີ້ນສົດ ມີຊີ້ນງົວ ຊີ້ນໝູ ເຄື່ອງຢູ່ນີ້ເນາະ ຊີ້ນສົດໆ ໃໝ່ໆ ນະ. ນີ້ນະ ຊີ້ນໝູ ຊີ້ນງົວ. ຊີ້ນໝູນະ ສົດໆ ໃໝ່ໆ. ນີ້ຜູ້ສາວນະ ຊີ້ນງົວງາມ ໆ ຊີ້ນງົວງາມໆ ເນາະ. ໂອ້ ມີນ້ອງງົວເດ້ ໄດ້ ມີນ້ອງງົວ ມີຊີ້ນສົດໆ ໃໝ່ໆ ເນາະ ຊີ້ນໝູກໍມີ. ນີ້ນະ ເຂົ້າມາທາງໃນເດີ ເປັນຕະຫຼາດ ກະເປັນຕະຫຼາດປະຈຳເມືອງເລີຍນະ ນອກຈາກຂາຍພືດຜັກເນາະ ອາຫານການກິນ ແລ້ວກໍຈະມີຂາຍເຄື່ອງທົ່ວໄປເລີຍນະ. ແລ້ວກະໜ້າຈະເປີດໝົດມື້ນະ ຕະຫຼາດນີ້ນະ ຕັ້ງແຕ່ເຊົ້າຮອດແລງເລີຍ. ເຂົ້າມາທາງໃນນີ້ ກໍມີຂາຍຫຼາຍຢ່າງຢູ່ເນາະ ຂາຍຫຼາຍຢ່າງເດີ ຂາຍເຂົ້າປຸ້ນ ອັນນີ້ຂາຍເຂົ້າປຸ້ນ ເຂົ້າຕົ້ມ ຕົ້ມນ້ຳຫວານເນາະ ອັນນີ້ນ້ຳຫວານເນາະ ແຊບນະນີ້ ນ້ຳຫວານ ເຂົ້າລາດຊອງ. ລອດຊ່ອງກໍມີ ຂະໜົມຫວານ ເຂົ້າປາກ ມີໝາກໄມ້ ໂອ້ ນີ້ນະ ຂາຍຂະໜົມຂອງກິນນະ ມີຫຼາຍນະ ອາຫານ ກໍໄດ້ໄປ ກາຍໄປກາຍມາເນາະ ຫາກຊິໄປທີ່ເມືອງເຊໂປນເນາະ ລະຫວ່າງທາງນີ້ສາມາດມາແວ່ໄດ້ເນາະ ເມືອງນີ້ ແລ້ວກະຕະຫຼາດ ກະຍັງບໍ່ເຄີຍມາແວ່ນະ ກະຈະເປັນຄັ້ງທຳອິດເນາະທີ່ມາແວ່ ກະມາເລາະເບິ່ງເນາະ ກະຕະຫຼາດນີ້ຈະມີຕະຫຼາດສົດຕອນເຊົ້າເນາະ ເພິ່ນກະຈະມີຂາຍອາຫານການກິນຫຼາຍຢ່າງເນາະ ໂດຍສະເພາະກະແມ່ນອາຫານຕາມລະດູການນະ ເຫັນຊາວບ້ານເພິ່ນເອົາມາຂາຍ ຊ່ວງນີ້ກະມີແມງໄມ້ ມີປາ ມີໜໍ່ໄມ້ເນາະ ແລະ ພືດຜັກອື່ນໆອີກນະ ແລ້ວກະຈະມີໝາກໄມ້ຕາມລະດູການເນາະ ທີ່ເຫັນເນາະ ໝາກມ່ວງເນາະ ເພິ່ນຂາຍຖືກໆເນາະ. ຈະເອົາຄົນງານບໍ່? ບໍ່ ຍັງທັນຮອດມື້ນອນ. ນີ້ນະ ຖືວ່າຕະຫຼາດນີ້ກໍຈະຕັ້ງຢູ່ຈຸດໃຈກາງຕົວເມືອງນີ້ເລີຍນະ. ເຊົ້າໆ ປະມານ 5-6 ໂມງນີ້ນະ ກໍມີຊາວບ້ານເອົາອາຫານການກິນເນາະ ມາຂາຍທີ່ຕະຫຼາດນີ້. ນີ້ນະ ແຖວນີ້ນະ ຈະເປັນແຖວຈຸດການຄ້ານະ ແຖວຕະຫຼາດນີ້ ກໍຈະມີລົດໂດຍສານ ລົດປະຈຳທາງເນາະ ໄປມາ. ນີ້ນະ ນີ້ນະ ກໍຈະມີຂາຍປີ້ງໄກ່ ມີຫຍັງຕ່າງໆເນາະ ຢູ່ຕໍ່ໜ້າຕະຫຼາດນີ້ນະ ຂາຍປີ້ງ ຂາຍອາຫານການກິນທົ່ວໄປ ສາມາດມາແວ່ກິນເຂົ້າຢູ່ຈຸດຕະຫຼາດນີ້ກໍໄດ້ເນາະ ໄປໆມາໆ.